ສະບາຍດີ ພໍ້ກັນອີກແລ້ວເນາະ. ສຳລັບມື້ນີ້ຈະມາສອນໃນເລື່ອງຂອງການນຳໃຊ້ເສັ້ນຊື່ໃນໃບງານທີ 3 ຂອງບົດທີ 2 ເນາະ ຂອງບົດທີ 3 ເຊິ່ງອັນນີ້ເປັນໃບງານທີ 1 ຄືຄຳສັ່ງຂອງລາຍ ຫຼື ຄຳສັ່ງເສັ້ນຊື່ໃນໂປຣແກຣມ SolidWorks ເນາະ. ກໍອັນດັບທຳອິດກໍເປີດໂປຣແກຣມຂຶ້ນ ໂປຣແກຣມ 2014 ຂຶ້ນມາ. ເມື່ອເປີດຂຶ້ນມາແລ້ວ ໄປທີ່ຄຳສັ່ງ New ເນາະ ເລືອກໂໝດ Part ເລືອກໂໝດ Part ແລ້ວໄປທີ່ Front Select Sketch ເນາະ ເລືອກ Sketch. ຈະອະທິບາຍເພີ່ມເຕີມ ໃນນີ້ເຮົາຈະສ້າງເປັນຮູບເສັ້ນຊື່ໂດຍຮູບແບບທີ່ກຳນົດ ກໍຄືໃນໂປຣແກຣມນີ້ເຮົາເຄີຍແຕ້ມແລ້ວເນາະ ກໍຄືລັກສະນະແນວນີ້ເນາະ ເປັນຮູບລູກສອນ ໂດຍໃຊ້ພວກເສັ້ນຊື່ຄວບຄູ່ກັບພວກຄຳສັ່ງເທົ່າກັບເນາະ ເສັ້ນນີ້ເສັ້ນນີ້ໃຫ້ມັນເທົ່າກັນເນາະ ໂດຍໃຫ້ເປັນລັກສະນະແນວນີ້ ແຕ່ເຮົາບໍ່ໄດ້ຟິກເລື່ອງຂອງຂະໜາດເທື່ອເນາະ. ເຮົາຈະໄປໃສ່ໃນເລື່ອງຂອງແຕ້ມເສັ້ນຊື່ໃຫ້ເປັນກ່ອນ. ອັນດັບທຳອິດນີ້ເຮົາກໍ ຫຼັງຈາກເຮົາເລືອກ Front Plane ຮຽບຮ້ອຍແລ້ວ ເຮົາກໍໄປເລືອກທີ່ເມນູ Sketch ເນາະ ຈາກນັ້ນເລືອກທີ່ຄຳສັ່ງ Line ແນວຕິກເສັ້ນທີ່ເຮົາຕ້ອງການເນາະ ຈຸດ origin ໃນຮູບແບບຂອງເສັ້ນຊື່ ກໍຈະມີເສັ້ນປະຂຶ້ນມາ. ຈາກນັ້ນກໍແຕ້ມເສັ້ນທາງດ້ານນີ້ອີກບາດໜຶ່ງ. ແຕ້ມເສັ້ນຕົງກາງເນາະ. ຈາກນັ້ນຄລິກຂວາ ເອົາຄຳສັ່ງ Select ເນາະ ຄລິກຂວາອີກ ເລືອກ Line ຫຼື ຄຳສັ່ງດຽວກັນເນາະ ເລືອກ Line ນີ້ຂຶ້ນມາ ພໍປະມານເນາະ ພໍປະມານ. ເອົາ ສັ່ງສີກ່ອນເນາະ ແລ້ວກໍ ຈາກນັ້ນກໍຕິກເສັ້ນ ເລືອກຫາຈຸດເຄິ່ງກາງຂອງເສັ້ນເນາະ ຈະມີໝາຍບອກວ່າຈຸດເຄິ່ງກາງເນາະ ຫຼື Midpoint ເນາະ ເລືອກ Midpoint ນີ້ ມັນກໍຈະຊີ້ກັນເອງ. ນີ້ກໍຕິກໃສ່ເສັ້ນນີ້ ແລ້ວກໍ Midpoint ຂອງ ຕິກໃສ່ J ຫຼືຈະເອົາ J ແລ້ວມາຕິກໃສ່ Center Midline ກໍໄດ້ເນາະ. ຈາກນັ້ນກໍຕິກ Select ອອກຄຳສັ່ງ ແລ້ວມາໃຊ້ຄຳສັ່ງບັງຄັບເສັ້ນເນາະ ເຊັ່ນວ່າເສັ້ນນີ້ກັບເສັ້ນນີ້ Control ຄ້າງໄວ້ເນາະ ແລ້ວເທົ່າກັບ ໃຫ້ເທົ່າກັນ ເສັ້ນນີ້ກັບເສັ້ນລຸ່ມນີ້ເນາະ Control ຄ້າງໄວ້ ຕິກ ເທົ່າກັບ ເທົ່າກັນ ເສັ້ນທາງເທິງ ແລະ ເສັ້ນທາງລຸ່ມ ໃຫ້ເທົ່າກັບ ເສັ້ນນີ້ ໃຫ້ເທົ່າກັບ ແລະ ດ້ານ ຖ້າຕິກແລ້ວເຮົາຕິກຜິດ ເຮົາຕິກໃສ່ບ່ອນເກົ່າເນາະ ຕິກໃສ່ບ່ອນເກົ່າ ມັນກໍຈະອອກເສັ້ນທາງດ້ານເທິງ ແລະ ທາງດ້ານລຸ່ມນີ້ໃຫ້ມັນຊື່ກັນເນາະ Make coordinates ກັນ ດ້ານລຸ່ມຄືກັນ. ປົກກະຕິມັນກໍຈະເທົ່າກັນຢູ່ແລ້ວ ອັນນີ້ເນາະ. ສຳລັບການສ້າງເສັ້ນຊື່ ຄຳສັ່ງເສັ້ນຊື່ກໍຊິມີສ່ຳນີ້ເນາະ. ສ່ວນຄຳສັ່ງອື່ນແລ້ວຈຶ່ງມາວ່າກັນ. ສຳລັບຕົວນີ້ກໍຊິມີສ່ຳນີ້ເນາະ. ຂອບໃຈ.